Good morning brother sister ສະບາຍດີຕອນເຊົ້າເນາະ. ມື້ນີ້ເປັນວັນອັງຄານ February 8 beautiful sunshine. ຂ້ານ້ອຍຂອບໃຈພະເຈົ້າພະບິດາຫຼາຍໆໃນຊີວິດຊີວາ. I wanna thank you Lord Jesus every day in our life also. ໃຫ້ພະເຈົ້າອວຍພອນ ແບບວ່າໂລກເຮົາຈະເປັນຈັ່ງໃດມາຈັ່ງໃດ ຂໍໃຫ້ພວກເຮົາຮູ້ຈັກພະເຢຊູເນາະ. ພະເຢຊູເປັນກຸນແຈໃນຫົວໃຈ, ກຸນແຈໃນຊີວິດຈິດໃຈ, ເປັນກຸນແຈໃນສະຫວັນ, ເປັນກຸນແຈໃນຊີວິດຂອງເຮົາ, ຈິດວິນຍານຂອງເຮົາເນາະ. ຄົນເຮົານີ້ຢູ່ດ້ວຍຮ່າງກາຍ, ເວລາເຮົາຕາຍໄປເອົາໄປນຳບໍ່ໄດ້ເນາະ, ເງິນຄຳອີ່ຫຍັງກະຢ່າເນາະ. ແຕ່ວ່າຈິດວິນຍານພຸ້ນ ທີ່ເຮົາສ້າງມາ, ເຮົາເຮັດມາ, ເຮົາເຮັດໄປທາງໃດ ມັນໄດ້ທາງນັ້ນເນາະ. ພະເຢຊູເປັນພະເຈົ້າຈິດວິນຍານ, ພະເຢຊູເປັນເບິດທຸກສິ່ງທຸກຢ່າງ, ພະເຢຊູສ້າງໂລກຈັກກະວານ, ພະເຢຊູເພິ່ນມາເກີດເປັນມະນຸດ ໃຫ້ຄົນຮູ້ວ່າເພິ່ນມາບອກເພິ່ນເປັນພະເຈົ້າ, ຜູ້ໃດກໍບໍ່ເຊື່ອ. ຖ້າຜູ້ໃດເຊື່ອລະ ພະເຢຊູລະຈະໄດ້ຂຶ້ນສະຫວັນເນາະ. ຂ້ານ້ອຍຂໍອະທິຖານ, ພະເຈົ້າອວຍພອນ. God bless you.